ກາບສະບາຍດີ ແລະກະສະຫວັດດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະຂຶ້ນໄປຫຼົກຜັກ ຈະມາເຮັດຂອງກິນ. ເນື່ອງຈາກວ່າບໍ່ໄດ້ອອກໄປຫາຂອງປ່າ ຫຼືວ່າບໍ່ໄດ້ອອກໄປຫາກິນຕາມປ່າ ເພາະວ່າຮູ້ສຶກວ່າຕົນໂຕນີ້ບໍ່ຄ່ອຍສະບາຍປານໃດ. ເນື່ອງຈາກມື້ວານນີ້ກະເປັນໄຂ້ ກະເລີຍອອກໄປໃສບໍ່ໄດ້ ຍັງແຕ່ຢູ່ບ້ານນີ້ແຫຼະ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນວັນນີ້. ນານຜັກທີ່ເຮົາຂຸດໄວ້ກະ ເຮົາຍັງບໍ່ທັນໄດ້ຫາເຟືອງ ຫຼືວ່າໄມ້ມາກອງໄວ້ຢູ່ນີ້ເພື່ອຊິຈູດ. ນີ້ ເບ້ຍຜັກທີ່ເຮົາຫວ່ານໃສ່ກະເລີ່ມໃຫຍ່ແລ້ວ. ຖ້າວ່າມັນໃຫຍ່ກວ່ານີ້ນີ້ ເຮົາຈະຫຼົກເອົາມາປູກ. ນີ້ ນານໂຕເຮົາຍັງບໍ່ທັນໄດ້ປູກ. ຜັກຂອງເຮົາກະນີ້ແຫຼະ ມີແຕ່ເຮົາຊິຫຼົກເບິດເລີຍ. ວັນນີ້ກະຍັງເຫຼືອແຕ່ຂ້ອຍກັບພໍ່ຢູ່ບ້ານ ສ່ວນແມ່ ແລະກະອ້າຍຫຍັບ ອາເຕື້ອຍນີ້ໄປບຸນບ້ານບູບິງ. ຍັງເຫຼືອແຕ່ເຮົາສອງຄົນນີ້ແຫຼະ ມີແຕ່ເຮົາຊິຫຼົກເລີຍ. ຫຼັງຈາກເຮົາລ້າງຜັກແລ້ວນີ້ ເຮົາຈະຫົດເລີຍ, ເຮົາຫົດສວນທີ່ເຮົາຂຸດໄວ້ຫັ້ນ. ເຮົາລ້າງຜັກກະສຳເລັດຮຽບຮ້ອຍ, ມີແຕ່ເຮົາຈະເລີ່ມຫົດເລີຍ. ມີແຕ່ເຮົາຈະເລີ່ມຫົດເລີຍ. ຕອນນີ້ເຮົາຫົດເບ້ຍຜັກທີ່ເຮົາປູກໄວ້ກະສຳເລັດຮຽບຮ້ອຍ, ມີແຕ່ເຮົາຈະຍ່າງເມືອບ້ານເລີຍ, ເມືອເຮັດກິນຢູ່ບ້ານ. ນີ້ ກ່ອນຊິເມືອນີ້ ເຮົາເອົາຜັກອີ່ຕູອີກ, ບາງຢ່າງນີ້ເຮົາລືມເອົາ, ແລ້ວກະເຮົາເອົາຜັກບົວ. ຜັກບົວນີ້ຫຼາຍ. ເຮົາລ້າງລຽບຮ້ອຍ, ມີແຕ່ເຮົາຊິເມືອເຮັດກິນເລີຍ. ຕອນນີ້ຂ້ອຍກະຮອດບ້ານແລ້ວ, ມີແຕ່ຈະສຸມໄຟໜຶ້ງເຂົ້າກ່ອນ ຈຶ່ງຄ່ອຍເຮັດຂອງກິນ. ນີ້ ອັນນີ້ຈະແມ່ນເຂົ້າສານທີ່ເຮົາມາໄວ້ແລ້ວ. ເຮົາຈະບໍ່ປົນມັນ ເພາະວ່າສອງຄົນສ່ຳນີ້ກະຫຼາຍເຕີບແລ້ວ. ເຂົ້າກະເຮົາລ້າງລຽບຮ້ອຍ ມີແຕ່ເຮົາຈະຖອກໃສ່ຫວດເລີຍ. ຖືວ່າສຳເລັດ ເຮົາຖອກໃສ່ຫວດລຽບຮ້ອຍ ມີແຕ່ເຮົາຈະເອົາຝາໝໍ້ ແລ້ວກະໜຶ້ງໄວ້ເລີຍ. ຕອນນີ້ນີ້ເຮົາຄ້າງໝໍ້ໄວ້ລຽບຮ້ອຍ ມີແຕ່ເຮົາຊິຂໍອະນຸຍາດປ່ຽນເຄື່ອງກ່ອນ ເພາະວ່າຕອນນີ້ເຮົາໃສ່ຊົງຂາຍາວກະແບບມັນຍາກເວລາເຮົາແຕ່ງກິນ. ຕອນນີ້ເຮົາປ່ຽນເຄື່ອງກະລຽບຮ້ອຍ. ໃນລະຫວ່າງທີ່ເຂົ້ານີ້ຍັງບໍ່ທັນສຸກນີ້ ເຮົາຈະເຮັດຂອງກິນຖ້າ. ສຳລັບອາຫານແລງທີ່ເຮົາຈະມາເຮັດນີ້ແມ່ນກະດູກຂ້າງໂຕເຫັນ ຊີ້ນເຫັນທີ່ພີ່ນ້ອງແບ່ງມາໃຫ້ ນີ້ກະດູກຂ້າງ ເຮົາຈະຂົ້ວກັບຜັກເອົາ. ເຮົາຈະເອົາໄປລ້າງກ່ອນ. ເຮົາລ້າງກະສຳເລັດລຽບຮ້ອຍ ມີແຕ່ເຮົາຈະຕັດເປັນຕອນເປັນຕອນເລີຍ. ຫຼັງຈາກເຮົາລ້າງແລ້ວ ເຮົາຈະມາຊອຍເລີຍ ຊີ້ນຂອງເຮົານີ້ກະເຮົາລ້າງສະອາດແລ້ວ. ໝໍ້ອັນນີ້ເຮົາກະລ້າງລຽບຮ້ອຍ ເຮົາຊອຍແລ້ວ ແລ້ວກະຍັດໃສ່ໝໍ້ເລີຍ. ເຮົາຊອຍຊີ້ນຂອງເຮົາກະສຳເລັດລຽບຮ້ອຍ. ເຂົ້າທີ່ເຮົາໜຶ້ງໄວ້ກະພໍດີສຸກ ແຕ່ເຮົາຈະປົງເຂົ້າກ່ອນ. ເຂົ້າກະສຸກລຽບຮ້ອຍ ແຕ່ເຮົາຈະປົງເລີຍ. ເຂົ້າເຮົາກໍຍັດໃສ່ຕິບຮຽບຮ້ອຍ ມີແຕ່ເຮົາຈະເລີ່ມເຮັດຂອງກິນເລີຍ. ເຮົາຂົ້ວຊີ້ນເພື່ອໃຫ້ມັນສຸກກ່ອນ ແລ້ວຈຶ່ງຄ່ອຍໃສ່ຜັກ. ຊີ້ນເຮົາກໍຂົ້ວຮຽບຮ້ອຍ ມີແຕ່ເຮົາຈະມາຕຳໝາກເຜັດ. ເຮົາຈະເລືອກເອົາໝາກເຜັດ. ອັນນີ້ຈະແມ່ນຂີງ, ຂີງນີ້ເຮົາກະຕຳໄວ້ບ່ອນດຽວເລີຍ. ຖືວ່າສ່ຳນີ້ກໍຫຼາຍເຕີບແລ້ວ. ໂອ້ ໝາກເຜັດຂອງເຮົາຕອນນີ້ກະແຫຼກແລ້ວ. ຫຼັງຈາກເຮົາໃສ່ໝາກເຜັດແລ້ວນີ້ ເຮົາຈະເອົານີ້ ຜັກອີ່ຕູທີ່ເຮົາເອົາມາແຕ່ສວນໃສ່ເລີຍ. ຕາມດ້ວຍຜັກກາດອີກ ໃສ່ເລີຍ ເພາະວ່າຕອນນີ້ຊີ້ນຂອງເຮົາກໍໃກ້ສຸກແລ້ວ. ຜັກກາດນີ້ບໍ່ດົນ ເຮົາໃສ່ຜັກກາດນີ້ ຈັກໜ້ອຍເຮົາກໍຕື່ມນ້ຳໃສ່. ຜັກຂອງເຮົາກະໃກ້ສຸກແລ້ວ ແຕ່ເຮົາຈະເຕີມນ້ຳ. ແລ້ວກະອັດໄວ້ອີກ. ຕອນນີ້ນ້ຳເຮົາກະໃສ່ແລ້ວ ມັນຈະເອົາເກືອກັບແປ້ງນົວອີກໃສ່ຕື່ມ ເພາະວ່າບາງຢ່າງກະຍັງບໍ່ທັນໄດ້ໃສ່. ໂອ້ ນ້ຳກະຟົດແລ້ວ ໃສ່ເກືອ. ແປ້ງນົວ. ຕອນນີ້ຜັກຂອງເຮົາກະສຸກລຽບຮ້ອຍ ແລະ ສິ່ງສຸດທ້າຍທີ່ເຮົາຈະໃສ່ກໍຄື ນີ້ ຫອມບົ່ວ. ຫຼັງຈາກເຮົາໃສ່ແລ້ວນີ້ ເຮົາຈະອັດໄວ້ແລ້ວກໍປົງເລີຍ. ມີແຕ່ເຮົາຈະປົງເລີຍ. ປົງແລ້ວ ແລ້ວກະຕັກໃສ່ຖ້ວຍເລີຍ. ຖືວ່າສຳເລັດ. ເຮົາຕັກໃສ່ຖ້ວຍນີ້ ສອງຄົນ. ພໍດີກິນແລ້ວສ່ຳນີ້ ເຕັມຖ້ວຍ. ມີແຕ່ເຮົາຈັດພາເຂົ້າກິນເຂົ້າເລີຍ. ຕອນນີ້ເຮົາຈັດພາເຂົ້າກະສຳເລັດຮຽບຮ້ອຍ ມີແຕ່ເຮົາຈະກຽມລົງມືກິນເຂົ້າເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ມື້ນີ້ກະກິນແຕ່ສອງຄົນ ຂ້ອຍກັບພໍ່ ສ່ວນອາເອື້ອຍ ອ້າຍຍັກ ແລ້ວກະແມ່ນີ້ໄປບຸນບ້ານບູບິງ. ອ້າຍຍືງກັບເມຍ ແລະ ລູກກະໄປນອນຖຽງໄຮ່ ເຫຼືອແຕ່ເຮົາສອງຄົນ. ວັນນີ້ກະໄດ້ຂອງກິນດີ ແຕ່ວ່າຜູ້ອື່ນກະແບບບໍ່ໄດ້ຢູ່ ຈຸອ້າຍ ແລ້ວກະແມ່ ເຫຼືອແຕ່ຂ້ອຍກັບພໍ່ຍັງ ເຂົາກະໄດ້ໂຕເຫັນ.